ເຫຼື້ອມເນາະ. ຮະ? ເຫຼື້ອມຄັກເນາະ. ເຫຼື້ອມບໍ່? ງາມບໍ່ ເຫັນໃນກ້ອງນີ້ເນາະ? ເບິ່ງໃນນີ້ບໍ່ງາມບໍ່? ບໍ່ປານໃດ. ໂອ້ ເບິ່ງໃນກ້ອງນີ້ເຫຼື້ອມເນາະ. ເຫຼື້ອມ. ຂີ້ຕົວະຂະໜາດເນາະ ເປັນດາລາ. ຢາກເປັນຢູ່ ແຕ່ຂີ້ຮ້າຍ. ເອີ ເອົາ ຂີ້ຮ້າຍກໍເປັນດາລາຂີ້ຮ້າຍ. ເອີ ເປັນຄົນຕະຫຼົກເນາະ. ໃນກ້ອງຂີ້ຮ້າຍ ຕົວຈິງງາມໄຄ. ແຕ່ວ່າຢູ່ກ້ອງນັ້ນຄືດາລາ ພັກຕົວຈິງນັ້ນຄືຜີປອບ. ເອົາ ພີ່ນ້ອງເອີຍ ກັບມາຮອບຄ່ຳ ມາອັບເດດເບິ່ງກ່ອນ. ໂຕ ທາງນີ້ກໍກຳລັງຫົດຜັກຫົດຫຍ້າບໍ່ອີ່ຫຼ້າ? ຫົດຜັກບໍ່? ເດັກນ້ອຍເພິ່ນຫົວ ພີ່ນ້ອງເອີຍເນາະ. ເອົາ ມາບັດນີ້ກໍໄດ້ກິ່ນສີກິວອູ້ໆແທ້ບາດນີ້ ພີ່ນ້ອງເອີຍເນາະ. ມາເບິ່ງຕອນຄ່ອຍຄ່ຳ ເພິ່ນເຮັດໄປຮອດຂັ້ນຕອນໃດແລ້ວ. ໂອ້ ອັດຮຽບຮ້ອຍ ພີ່ນ້ອງເອີຍເນາະ. ງາມບາດທີນີ້ ພີ່ນ້ອງເອີຍ. ໂອ້ ໂດ ອັນນີ້ຄືອັບເດດເປັນຂັ້ນຕອນໄປເລີຍ ພີ່ນ້ອງເນາະ. ຕອນຄ່ອຍຄ່ຳລົງແລງ ທາງຊ່າງເພິ່ນກໍທັນໄດ້ກັບເນາະ. ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບເຈີກັນຕອນຄ່ອຍຄ່ຳລົງແລງເນາະ ຢູ່ບ້ານເຮືອນຊານນ້ອງນ້ຳເພິ່ນເນາະ. ອໍ ໂຕ ເພິ່ນທາສີສະແລັກບໍ່ນີ້ ພີ່ນ້ອງເອີຍ. ແສບຕາເພິ່ນຫຍັງເນາະ ຄິວ ພີ່ນ້ອງເອີຍ. ອໍ ໂຕ ເຂົ້າຫູດັງແບບເຂົ້າຄໍເລີຍນະ ພີ່ນ້ອງເອີຍ. ໄປ ຈັ່ງໃດກໍໄປເບິ່ງນຳກັນ ພີ່ນ້ອງເນາະ ເປັນສີຫຍັງ ພີ່ນ້ອງເອີຍ. ໄປຊັ້ນ ພີ່ນ້ອງ ມາເບິ່ງກ່ອນທາງນີ້ເນາະ. ໂອ້ ສີສະແລັກເຫຼື້ອມມາບເນາະ. ທາຈັກຮອບແລ້ວນີ້ນະ? ຕົວນີ້ມັນເປັນຮອບສອງແລ້ວ. ຮອບສອງແລ້ວ. ໂດຍ ສາມຮອບສອງ. ເງົາວັບເລີຍເນາະ. ໂດຍ. ມອດບໍ່ມີກິນບາດນີ້ເນາະ. ນີ້ ເຫຼືອງເອື້ອມເຕື່ອມ ພີ່ນ້ອງເອີຍເນາະ. ເຫຼື້ອມງາມເດ້ສີນີ້. ສີໃດກໍງາມ ພີ່ນ້ອງເອີຍ. ທາແບບນີ້ມັນໄວເນາະ ເພາະວ່າມັນບໍ່ໄດ້ອັນວ່າ ຄືອັນວ່າທານຳອັນວ່າອັນເຮົາໃສ່ແລ້ວເນາະ. ຄັນໃສ່ແລ້ວນີ້ມັນຊ້າເນາະ ຢ້ານມັນເປື້ອນອີກແມ່ນບໍ່? ຕິດມືຕິດຫຍັງແຫຼະ. ຕິດມືຕິດຫຍັງນີ້ສະບາຍນີ້ ຖູຕວາດຕວາດຕວາດໄປໂລດ. ນີ້ຮອບສອງເບິດແລ້ວບໍ່ນີ້ນະ? ຫາກະແຜ່ນນີ້ຊິໄປພຸ້ນຮອບສອງ ທາງນີ້ໝົດແລ້ວ. ອັນນັ້ນກໍຮອບສອງບໍ່? ໂດຍ ຮອບສອງຄົບແລ້ວຕົວນີ້ ຍັງທີສາມ. ແຕ່ວ່າຍັງເຫຼືອອີກໜ້າໜຶ່ງແມ່ນບໍ່? ໂດຍ ແມ່ນແຫຼະ. ຖ້າຕົວນີ້ຖືວ່າມື້ນີ້ແລ້ວ ໃຫ້ມື້ອື່ນຊິເປັນ ອີກໜ້າໜຶ່ງເນາະ. ໂດຍ ແມ່ນແຫຼະ. ເນາະ ເອົາ ງາມພີ່ນ້ອງເອີຍ. ນີ້ ນີ້ພີ່ນ້ອງເອີຍ ເດີບັກມະ. ຄັກໆໆ ພີ່ນ້ອງເອີຍ ເດືອບດີໆນີ້. ສີດຽວກັບເຮືອນນ້ອງປູນາ ມັນເຫຼື້ອມເງົາເນາະ ນີ້ເນາະ. ເຫຼື້ອມເງົາວັບເລີຍນະ ມັນກົມກືນກັບແບບສີໄມ້ເລີຍນະ ແບບໄມ້ອັນນີ້ເລີຍ ເຫຼື້ອມມາກ. ເຮີ້ຍ ຍັງເຫຼືອສອງຄົນຢູ່ບໍ່ຊ່າງນະ? ແມ່ນແຫຼະ. ເມືອແລ້ວສອງນະ? ແມ່ນແຫຼະ ເມືອກ່ອນ. ໂອ້ ທ່ຽງໆນະ ເມືອ ເພິ່ນວ່າຍັງຈູດໄຮ່ຢູ່. ເມືອຈູດໄຮ່. ໂດຍ. ຍັງເປັນຫ່ວງໄຮ່ຢູ່ເນາະ. ໂດຍ. ເຈົ້າບໍ່ໄດ້ເຮັດບໍ່? ເຮັດຄືກັນ ແຕ່ວ່າຍັງບໍ່ທັນຈູດ. ແຕ່ວ່າຍັງບໍ່ທັນຈູດເນາະ. ໂດຍ. ເພິ່ນປິດຮ້ານໄດ້ ຫາມາໄດ້ກະ ກາຍມາກິນນີ້ນະ. ແມ່ນ ເພາະວ່າເພິ່ນອັດແລ້ວ ເຫັນເພິ່ນອັນວ່າແກ່ນັ້ນຢູ່ເນາະ. ເອົາ ຂົນພື້ນໜຶ້ງເຂົ້າບໍ່? ອໍ ດູ ເອົາ ພີ່ນ້ອງເອີຍ ຍັງເຫຼືອສອງຄົນຊ່າງລາວກໍໄດ້ເນາະ. ໜຶ້ງເຂົ້າໜຶ້ງນ້ຳ ໄຄດອກ ຟືນຫຼາຍຢູ່ບັດນີ້ ບໍ່ຫາຍາກດອກເນາະ. ໂດຍ ໂດຍ ຟືນຫຼາຍເລີຍບັດນີ້ ສົນໄມ້ຫຼາຍເນາະ. ໂດຍ. ມື້ອື່ນນະ ແມ່ນໄດ້ໃສ່ນີ້ເນາະຊ່າງ? ມື້ອື່ນເລີຍ. ມື້ອື່ນບໍ່? ບັນໄດ. ຮະ? ເຮັດບັນໄດ. ມີກັນໄດກ່ອນບໍ່? ໂດຍ. ໃຫ້ມັນແຫ້ງກ່ອນ. ອັນນີ້ໃຫ້ແຫ້ງກ່ອນ ເພາະວ່າຕ້ອງທາອີກຂ້າງໜຶ່ງເດ້ເນາະ. ທາອີກຂ້າງໜຶ່ງ. ໄດ້ມື້ ໂດຍ 27 ພຸ້ນແຫຼະ ໄດ້ໃສ່ຕິດແລ້ວ. 27 ໂດຍ ເດີນເຮັດບັນໄດຄັບ. ເບິດເທົ່ານີ້ບໍ່ບາດນະ? ເບິດເທົ່ານີ້ແຫຼະ. ໂອ້ ບານນ້ອຍ 17 ບານໃຫຍ່ສີ່ ບານໃຫຍ່ສີ່ ບານໃຫຍ່ນີ້ຄູ່ເດ້ເນາະ. ຄູ່ ມີຄູ່ ຫ້ອງໜຶ່ງ. ຫ້ອງນອນ. ອັນນີ້ໜຶ່ງ ສອງ ສາມ 17 ບານ 17 ບານ. ແມ່ນ. ເພາະວ່າ ບານມັນມີແຕ່ ປ່ອງມັນມີສາມບານ. ປ່ອງນັ້ນມີສາມເນາະ. ແມ່ນ. ຊື້ມາແລ້ວບໍ່ ບານພົງບານພັບ? ຍັງ ຍັງຢູ່ ຍັງທັນລາວແຫຼະ. ທັນໄດ້ຊື້ມາ. ເອົາ ກໍພໍດີໄດ້ເຮັດບັນໄດກ່ອນເນາະ. ບັນໄດກ່ອນ. ມື້ນີ້ລົງມືໂຕນັ້ນເນາະ ແລ້ວກໍຊິທາສີປີ້ນໄວ້ກ່ອນເນາະ. ແມ່ນ. ທາສີປີ້ນໄວ້ໃຫ້ມັນອັນນ່າ ໄດ້ ໃຫ້ມັນແຫ້ງເນາະ. ມັນແຫ້ງ. ຄັນຊັ້ນບັດຊິອັນນັ້ນເດ້ ມັນຊິຕິດເນາະ ຕິດມືເນາະ ມັນບໍ່ແຫ້ງເນາະ. ບໍ່ແຫ້ງ ບໍ່ໄດ້ ເຮົາປາດຫຍັງມັນຈັກຖູ. ມັນຂີ້ຫຼາຍ. ໂດຍ ສີນີ້ມັນເງົາເນາະ. ມັນກໍຕັດກັນເດີແຫຼະ ກໍສີນີ້ເນາະ. ແຕ່ວ່າໂຕອັນນີ້ນະ ມັນສີຂາວບໍ່ ຂອບນີ້ນະ? ທາແລ້ວ. ຮະ? ທາຕົວນີ້ ສີນີ້ ສີດຽວກັນບໍ່? ແມ່ນ. ເປັນອັນສີດຽວກັນເລີຍເນາະ. ສີດຽວ ກໍດີຄືກັນເນາະ. ມັນຈັ່ງກົມກືນກັນເລີຍ. ງາມໆເລີຍລະ. ຄັກໆ ພີ່ນ້ອງເອີຍ ແມ່ນທາລອບສອງເນາະ. ໄວເນາະ ທາຕົວນີ້ມັນບໍ່ຄືໃຊ້ແປງເນາະ. ໃຊ້ແປງເຫິງໃດ. ມື້ອື່ນບອກໃຫ້ບ່າວຊຽງຊື້ແປງທາລູກຕິ່ງເລີຍ. ອໍ ລູກຕິ່ງນີ້ກິ້ງບໍ່ໄດ້ເນາະ. ແມ່ນ ຍາກ. ໃຊ້ແປງ. ເຂົາມີອັນຫຍັງ ອັນພົ່ນນີ້ຄັກເນາະ. ງ່າຍເດ້ຕົວນັ້ນເນາະ ໃຊ້ພົ່ນເອົານະ. ເອົາ ຮ້ອນເນາະຊ່າງມື້ນີ້ເນາະ. ຮ້ອນແລ້ວມື້ນີ້. ໂຕ້ ມື້ນີ້ຮ້ອນໝົດມື້ເລີຍເນາະມື້ນີ້ເນາະ. ໂດຍ ໜຶ້ງເຂົ້າໜຶ້ງນ້ຳນະບໍ່ທາງນີ້? ສຸກລະ. ໜຶ້ງແຕ່ຈັກໂມງອັນນີ້ຄື ແຕ່ 1 ໂມງ. ປາດ ມັນແຕ່ບ່າຍໂມງພຸ້ນ ຄືໜຶ້ງໄວແທ້. ເຂົ້າເຢັນໝົດແລ້ວ. ໂອ້ ເຂົ້າເຢັນເບິດ ເບິດເຂົ້າເຢັນ. ກໍ ເຂົ້າເຢັນເບິດ ເບິດເຂົ້າເຢັນເນາະ. ເອົາ ພີ່ນ້ອງເອີຍ ຖືວ່າໜຶ້ງເຂົ້າແຕ່ເວັນເນາະ. ເອົ້າ ໃຜມາຊັ້ນ? ຮະ? ເຂົາມາຫຼິ້ນບໍ່? ເຂົາມາຖາມເລື່ອງນັ້ນຄືໄມ້. ໄມ້? ແກ່ໄມ້ບໍ່? ໂອ້ ແກ່ໄມ້ຫັ້ນບໍ່? ແມ່ນ. ໂອ້ ລົດອີແຕນບໍ່? ເພິ່ນປິດແລ້ວຕິ ອັນຮ້ານນີ້ໄດ໋. ຮ້ານວັດນີ້ບໍ່? ກໍບໍ່ຮູ້ແລ້ວ ໄປຖາມເບິ່ງ. ເພາະວ່າຕອນເຮົາກາຍມາເພິ່ນອັດຮ້ານແລ້ວໄດ໋. ອັນມື້ເຊົ້າ. ໂດຍ ມີແຕ່ມື້ອື່ນເຊົ້າພຸ້ນແຫຼະ. ມື້ນີ້ນັ້ນເພິ່ນອັດແຫຼະ. ຈັກໂຕໄມ້ຮະ? ໂດຍ ຖາມເພິ່ນພຸ້ນແຫຼະ ເພິ່ນໃຫ້ ເນາະ. ເພາະວ່າສັ່ງຫຼາຍມື້ແລ້ວເພິ່ນບໍ່ມາເນາະ. ໄມ້ນະພີ່ນ້ອງ ໄປຊິຫາລົດໄຖມາແກ່ ແຕ່ວ່າມັນຫາກ ມັນຮ້ານເພິ່ນປິດແຫຼະ. ມີແຕ່ພຸ້ນລະ ຟັງເບິ່ງມື້ອື່ນເນາະ ຖ້າເພິ່ນບໍ່ມາສົ່ງກໍແມ່ນຈັ່ງໄປເອົາເນາະ. ໜຶ້ງເຂົ້າໜຶ້ງນ້ຳຕັ້ງແຕ່ເວັນ. ໂດຍ. ເບິດເຂົ້າເຢັນ ເບິດເຂົ້າແຕ່ເຊົ້າ ໜຶ້ງຕອນເຊົ້າ. ບໍ່ແມ່ນເບິດເຂົ້າເຢັນ. ເບິດເຂົ້າສຸກ. ເບິດເຂົ້າສຸກ ຕັ້ງແຕ່ໜຶ້ງຕອນເຊົ້າ. ງາມບໍ່ສີ? ງາມ. ງາມເນາະ. ໂດຍ. ໂອ້ ຄິວຄັກປານຫຍັງເນາະ. ທາງເທິງເພິ່ນອັດແລ້ວເບິດຮຽບຮ້ອຍແລ້ວບໍ່? ຍັງ. ຍັງເຫຼືອຕົວໃດ? ຫຶ? ຍັງ. ຈັກຢູ່ບໍ່? ຕົວໃດບັດນີ້? ຕົວໃດອະ? ຄິດວ່າ ຕົວເທິງຕົວໃດ? ຕົວໃດ? ເອົາຕົວເທິງບ່ອນນັ້ນ ເຂົ້າກາງ. ຍັງບໍ່? ຍັງ. ທາດູ ທາເປັນບໍ່ນີ້? ທາເປັນບໍ່? ບໍ່ເປັນ. ຮະ? ເປັນຢູ່ ແຕ່ມັນບໍ່ງາມ. ເປັນແຕ່ມັນບໍ່ງາມ. ໂດຍ. ລອງແລ້ວບໍ່? ຍັງ. ຍັງບໍ່ງາມເນາະ. ໂດຍ. ກໍໄດ້ໃຫ້ເພິ່ນທາດີກວ່າ. ນີ້ພີ່ນ້ອງເອີຍ ກິ້ງມາ ດຽວມັນແຫ້ງນີ້ກໍຈັ່ງປີ້ນ. ຢ່າໃຫ້ເດັກນ້ອຍມາຫຼິ້ນເດີ ເດັກນ້ອຍມາຫຼິ້ນນີ້ມັນ ເພິ່ນຢຽບເພິ່ນຫຍັງນີ້ ເປັນຮອຍຕີນແລ້ວເດ້ ເດີ ໂດຍ ເບິ່ງໄດ໋. ເອົາ ງາມຫຼາຍ ງາມຫຼາຍພີ່ນ້ອງ. ຄ່ອຍຄ່ຳລົງແລງເນາະ ກັບມາເບິ່ງ ບັດນີ້ເພິ່ນກຳລັງທາສີພີ່ນ້ອງເອີຍ. ເອົາ ຂີ້ຝຸ່ນບໍ່ປິວໃສ່ດອກເນາະ. ຫົດນ້ຳ ຍັງທັນແຫ້ງ ເພິ່ນຫາກະທາໂຕນີ້ນະ. ມັນກະ ແຕ່ວ່າໂຕນີ້ນະແຫ້ງແລ້ວ ຮອບສອງນີ້ເນາະ. ຈົວະ ກະປ໋ອງໜຶ່ງບໍ່ນີ້ນະ? ແມ່ນແຫຼະ ຍັງຢູ່ ຍັງບໍ່ໝົດ. ໂອ້ ຍັງບໍ່ເບິດຊ້ຳ. ເປັນດິນໜຽວຄັກອີ່ຫຼີເນາະ. ທາແບບນີ້ນີ້ ຄັກຢ່າງໜຶ່ງມັນບໍ່ຫຍຸ້ຍເນາະ ມັນບໍ່ໄຫຼລົງ ເພາະວ່າມັນໄຫຼ ມັນກໍໄຫຼລົງຮ່ອມມັນເລີຍເດ້ ມັນບໍ່ຫຍຸ້ຍລົງກັນເນາະ ຄືແບບເຮົາທາເຮົາຕິດແລ້ວນະເນາະ. ມື້ອື່ນນີ້ແມ່ນເຮັດໂຕຂັ້ນຕອນຂັ້ນໄດ. ທຳໄມ້ແຫ້ງນີ້ຄັກບໍ່? ເກັບສີ ເງົາງາມ. ທຳໄມ້ແຫ້ງ ແຕ່ສ່ວນຫຼາຍບານປະຕູນີ້ມັນບໍ່ຢາກແຫ້ງດອກ ມັນມີແຕ່ໄມ້ດິບເດ້ ໄມ້ດິບຢ່າງດຽວເນາະ. ໂອ້ ລູກປະຕູ 7 ປີເດ້ເນາະ. ແມ່ນ. ຄືມາຫຼິ້ນໄກແທ້ ລູກປະຕູ 7 ປີນີ້. ຮະ? ລູກປະຕູ 7 ປີໄດ໋. ຮະ? ໄປແລ້ວ ໄປຫຼາຍເທື່ອຢູ່ ລູກລາວອັນນ່າ ຍັງໄປເຮັດໂທລະສັບເຂົາເພຈົນໄດ້ຂາຍກະຕູບວ່າ ຜູ້ກົກກັນເດ້. ເຮັດໂທລະສັບເພ ແມ່ນບໍ່ຫຳ? ອ້າຍເຈົ້າເຮັດໂທລະສັບເພບໍ່? ຮະ? ບໍ່ຮູ້ຈ້ຳ ບາດນີ້ຟັງບໍ່ອອກບໍ່? ແມ່ລາວກໍຟັງບໍ່ອອກເດ້ເນາະ. ຟັງໄດ້ລຳໜ້ອຍ. ເອົາເນາະ ທານີ້ແລ້ວມັນກັບບໍ່ຊະ? ກັບ ກັບເລີຍເນາະ. ຊິປີ້ນອີກກໍບໍ່ໄດ້ເນາະ. ບໍ່ ມື້ອື່ນ. ມື້ນີ້ກໍປີ້ນບໍ່ໄດ້ລະ ມັນຄັນແຫ້ງ ມັນທູມັນຄູດ. ໂດຍ ເນາະ ເອົາມາທາອີກບໍ່? ຈົບແລ້ວບໍ່? ບໍ່ ຍັງແຕ່ຂ້າງນີ້ ຂ້າງຕົງ. ຂ້າງນັ້ນແລ້ວ ຢູ່ບໍ່ຕ້ອງ. ເທໃສ່ເລີຍ ເພີ່ມອີກບໍ່? ສຽງ ສອງປ໋ອງ. ຮະ? ຍັງບໍ່ພໍແລ້ວ ສອງປ໋ອງ. ສອງປ໋ອງບໍ່ພໍບໍ່? ພໍແລ້ວ ມື້ອື່ນຍັງສະເພາະໃນປ໋ອງນີ້ມີແຕ່ໜ້າດຽວ. ໜ້າດຽວ. ຕິ່ງແດ່ ກົບແດ່ ໂດຍ ບ່ອນຕັ້ງນັ່ງແດ່. ບ່ອນຕັ້ງນັ່ງແດ່. ບໍ່ພໍ. ປ໋ອງໂຕນີ້ນີ້ເທົ່າໃດກໍ 5 6 ແສນບໍ່? 240,000 ບໍ່? 200,000 ເຈົ້າຂຽນ 300,000 ປາຍບໍ່ໂຕນີ້? ໂອ້ 240,000. ມັນມີລຸ້ນແພງໃດ໋. ແມ່ນແຫຼະ. ລຸ້ນແພງລຸ້ນຖືກໄດ໋ນີ້ກະ 330,000. 600,000 ປາຍ. ໂດຍ. 700,000. ໂອ້ 700,000 ພໍດີເນາະ. ໂຕລຸ້ນແພງນີ້ ໂອ້ ບໍ່ແຫຼະ ເຮົາກໍເອົາຕາມງົບປະມານເຮົາເນາະ. ອັນນີ້ກໍຖືວ່າໂອເຄແລ້ວ. ລຸ້ນແພງນະ ສຳລັບຄົນມີເງິນໄດ໋ໃຊ້. ຈວດ ຈວດເນາະ ຮ້ອນອົບເອົ້າ. ມາມື້ນີ້ເຮັດໂຕຄັນໄດຢ່າງດຽວນະເນາະ. ໂດຍ ໂຕຄັນໄດຢ່າງດຽວເລີຍ ມັນມື້ຮືນະນີ້ ຄັນວ່າໄດ້ເຮັດກັນເນາະ. ປະມານນັ້ນແຫຼະ. ມື້ນີ້ຄັນໄດຢ່າງດຽວ ມື້ອື່ນນີ້. ອ່ະ ຄິວໆ ພີ່ນ້ອງເອີຍເນາະ. ຮະ? ເຫຼື້ອມຄັກເນາະ. ເຫຼື້ອມບໍ່? ງາມບໍ່? ເຫັນໃນກ້ອງນີ້ເນາະ. ເບິ່ງໃນນີ້ບໍ່ງາມບໍ່? ບໍ່ປານໃດ. ໂອ້ ເບິ່ງໃນກ້ອງນີ້ເຫຼື້ອມເນາະ. ຂີ້ຕົວະຂະໜາດເນາະກ້ອງນີ້. ເອົາດີໄດ໋ນີ້ ຄົນງາມເປັນຄົນຂີ້ຮ້າຍເດ້ນີ້ ເບິ່ງໂລດນີ້. ເຫັນບໍ່? ເອີ ເນາະ ຮະ ຄົນງາມ ຄົນຂີ້ຮ້າຍ ຄົນຂີ້ຮ້າຍ ຄົນງາມເລີຍນີ້. ເອີ ຕົວະໄດ້ກ້ອງນີ້ນະເນາະ. ເອົາເບິ່ງນີ້ ເບິ່ງ ເອົາເບິ່ງໄດ້ ເຫັນບໍ່ນີ້ ນີ້ ເຫັນບໍ່ ລາວງາມບໍ່ ລາວງາມບໍ່? ງາມ. ຮະ ຫຼໍ່ແລ້ວ. ຮະ ລາວຫຼໍ່ເດ້. ເອົາເບິ່ງຕົວຈິງລາວບັດນີ້ ງາມບໍ່ບັດນີ້ ຕົວຈິງລາວ? ຕົວຈິງກໍຫຼໍ່. ຕົວຈິງລາວກໍຫຼໍ່ບໍ່? ເອີ ຂ້ອຍຄົນຂີ້ຮ້າຍ ຕົວຈິງກໍຂີ້ຮ້າຍຢູ່. ແມ່ນບໍ່? ຂີ້ຮ້າຍ. ໂອ້ ບໍ່ໄດ້ ເຂົ້າກ້ອງຂ້ອຍນະງາມໂລດ. ບໍ່ ຂີ້ຮ້າຍ. ປັບສີໃຫ້ບໍ່? ຄືກັນກັບອັນບ່າວບຸນຄືກັນນີ້. ບໍ່ ເອີ ເຂົ້າໄປໃນກ້ອງນີ້ ວ້າຍ ເຮົາກວ່າລາລາ. ເອີ ບໍ່ໄດ້ ຈະເປັນດາລາ. ບໍ່ຢາກເປັນດາລາບໍ່? ແມ່ນດາລາ ຄົນລາວເທິງ. ເອີ ບໍ່ຢາກເປັນດາລາ. ຢາກເປັນຢູ່ ແຕ່ຂີ້ຮ້າຍ. ເອີ ເອົາ ຂີ້ຮ້າຍກໍເປັນດາລາຂີ້ຮ້າຍ. ເອີ ເປັນຄົນຕະຫຼົກເນາະ. ບໍ່ໄດ້ເປັນຄົນຕະຫຼົກ. ເອີ ເອົາ ເປັນດາລາ ເປັນຄົນຕະຫຼົກ. ເອີ ໂອ້ ກ້ອງເພິ່ນຍັງງາມແລ້ວ ກ້ອງເພິ່ນນະ ຍັງງາມແລ້ວຂອງເພິ່ນນະ. ກ້ອງເຮົາຍັງທຳມະດາ ກ້ອງຫັ້ນນະເນາະ ປັບສີເອົາໄປຊື່ດອກ ມັນກໍງາມຂຶ້ນອີກນີ້. ນີ້ ເຫຼື້ອມມາບໆນີ້ ເຫັນໃນນີ້ນະເນາະ ແຕ່ມັນກໍງາມເບິດນັ້ນແຫຼະ. ເອີ ຕົວຈິງຂອງແທ້ກັບພີ່ນ້ອງເອີຍ ແລ້ວເບິດແລ້ວເນາະ ທາງນັ້ນເນາະ ຮຽບຮ້ອຍພີ່ນ້ອງເອີຍ. ເຫຼືອແຕ່ອັນໂຕອັນນີ້ເນາະ ຊ່າງເນາະ. ຕົວນັ້ນແຫຼະ ກັບ ຍັງບໍ່ໄດ້ອັດເນາະ. ທັງສອງຄົນນັ້ນເມືອເລີຍ ຕ້ອງຜູ້ດຽວບໍ່ໄດ້. ໂດຍ ມີແຕ່ຖ້າມາພ້ອມກັນແລ້ວຈັ່ງເຮັດເນາະ. ຕົວນັ້ນແລ້ວ ແລ້ວເຮັດບັນໄດ. ໂດຍ ຕົວນັ້ນແລ້ວກ່ອນ ລົງມາເຮັດບັນໄດບັດນີ້. ເຮັດບັນໄດ ຕົວນີ້ທາສີ. ໂດຍ ແລ້ວນະ ມື້ອື່ນສະເພາະຕົວບັນໄດນີ້ເນາະ. ບໍ່ແລ້ວນີ້ ທັງເທຍັງ ຍັງບໍ່ມີບໍ່? ຍັງບໍ່ມີດິນບລັອກ ກ້ອນບລັອກ ອັນປູນຊາຍເນາະ. ຕົວນັ້ນນີ້ ຄັນວ່າຊື້ເປັນກະສອບເອົາເນາະ ມັນຢາກຍາກເນາະ ຊື້ໜ້ອຍໆນີ້ເນາະ. ຍາກຫຼາຍ. ບໍ່ຄືຊື້ຫຼາຍເດ້ ຊື້ໜ້ອຍນີ້ຄືວ່າຍາກອີ່ຫຼີເດ້. ຍາກຍ້ອນແບບວ່າເຂົາບໍ່ຢາກມາສົ່ງເນາະ. ໜ້ອຍດຽວມັນຍາກ ມັນໜ້ອຍດຽວ. ເທີນເຂົາມາ ຄັນມັນຫຼາຍຄະແນນ ເພິ່ນເອົາມາຖອກ ບາດດຽວເດ້. ເອົາ ຮຽບຮ້ອຍ ບາດທີນີ້ເນາະ ຄັກແລ້ວ. ໄປເບິ່ງເທິງອີກກ່ອນບາດນີ້ເນາະ ງາມສ່ຳໃດເທິງໆນີ້. ໄປຍ່າງຂຶ້ນກ່ອນ ເຈົ້າຂອງເຮືອນໄດ້ຂຶ້ນກ່ອນວະ. ແລ້ວວ່າອັນຂີ້ຮ້າຍເດ້ຫະເນາະ. ນີ້ ອັນນີ້ຮຽບຮ້ອຍນີ້ເນາະ. ອໍ ງາມອ່ຽມອ່ອງເນາະ ບໍ່ມີໃຜຄືເຮືອນນ້ອງນ້ຳນີ້ເນາະ ບໍ່ຄືໝູ່ພ້ອມເນາະ. ງາມ ງາມຫຼາຍ ງາມຫຼາຍ ແໜ້ນຄັກປານຫຍັງ. ອັນນີ້ດຽວເພິ່ນກໍທາສີ ທາສີງາມ. ອັນນີ້ກໍທາໄປເລີຍ ທາໂຕະທາຕັ່ງເນາະ. ອັນນີ້ກໍນີ້ໃສ່ຄັກເດ້ນີ້ເນາະ. ໂອ້ ຄັກໆໆ ແນມໄປໃສ່ກໍຄັກ ພີ່ນ້ອງເອີຍເນາະ. ອຶ້ງຕຶ້ງຢູ່. ໂອ້ ເພິ່ນໃສ່ນ້ຳມັນແອັດຊັງເອົາບໍ່ນະ? ຮະ? ຢ້ານມັນກ້າມບໍ່? ອໍ ໂຕເຮົາຖອກນະ. ໃສ່ນ້ຳມັນ ໂດຍ ໃສ່ໂຕລູກກິ້ງ. ໃສ່ມື້ອື່ນ ເພື່ອບໍ່ໃຫ້ມັນແຂງເນາະ. ໂດຍ ໂດຍ ເອົາ ຮ້ອນເດີເຈົ້າ ນອນຢູ່ເທິງມື້ນີ້ນະ ບໍ່ໄດ້ອຸ່ນເດ້ມື້ນີ້ນະ. ຮັບຮອງມື້ນີ້ນະ ຮ້ອນຂອງແທ້ເນາະ ຂອງແທ້ໂລດມື້ນີ້ນະ. ຍັງໃຊ້ຢູ່ບໍ່ໝອນນີ້ນະ? ອັນໝອນດຳໆຕະກີ້ເຫັນບໍ່ນີ້ ອັນຖິ້ມມັນບໍ່ນີ້ນະ? ນີ້ເດ້ ອັນຖິ້ມມັນ ອັນຢູ່ອັນ ບໍ່ແມ່ນ ຕ່າງກັນ. ຮະ? ຕ່າງ ບໍ່ ນີ້ເດ້ ອັນດຳໆ ອັນຕອນວ່າອັນຖິ້ມຢູ່ອັນ ບໍ່ ນັ້ນ ນັ້ນຕົວນັ້ນ ຄົນອ່ານບໍ່? ເອີ ຈົນດຳຈົນແດດໂລດນະ ຄຳວ່າໄດ້ໃຊ້ຕອນໃດເນາະ. ຊັກແນວໃດ? ຕ້ອງຕາກພ້ອມເນາະ ມັນແດງມັນດຳ. ຍັງເຫຼືອແຕ່ໂຕນີ້ ມື້ອື່ນເຊົ້າເນາະ ມື້ອື່ນເຊົ້ານີ້ແມ່ນແລ້ວອັນນີ້. ມື້ອື່ນເຊົ້າເພິ່ນມາພ້ອມກັນນີ້ແມ່ນແລ້ວ ເສັດສິ້ນສົມບູນໜ້ອຍເນາະ. ເອົາ ກວາດທຳຄວາມສະອາດ ຫ້ອງນີ້ປັດແລ້ວ ແຕ່ກໍຍັງບໍ່ກ້ຽງຄັກປານໃດເນາະ. ໄປລົງຕາລ່າງບັດນີ້ ຮ້ອນພີ່ນ້ອງເອີຍ ຮ້ອນແຮງ ຮ້ອນແຮງເນາະ. ໂຕນີ້ເຫຼືອບໍ່? ຍັງບໍ່ເຫຼືອ. ເອີ ຢູ່ ພຸ້ນ ຂ້ອຍຍັງໃສ່ຢູ່ພຸ້ນ. ອັນນີ້ນະເພິ່ນຊິຕັດຕໍ່ເອົານີ້ເນາະ. ໂດຍ. ອັນນີ້ເພິ່ນຖ້າໄມ້ພີ່ນ້ອງ ໄມ້ບໍ່ຊຽງເພິ່ນສັ່ງແລ້ວ ແຕ່ເພິ່ນບໍ່ມາສົ່ງ ມັນໜ້ອຍເນາະ. ຟັງເບິ່ງມື້ອື່ນເນາະ ຖ້າວ່າຈັ່ງໃດມັນບໍ່ມີກໍແມ່ນຫາເອົາລົດໄຖໄປແກ່ເນາະ. ໂທ້ ຮ້ອນແທ້ ຮ້ອນນີ້ຢູ່ຍາກກວ່າໜາວເນາະ ແມ່ນບໍ່? ແມ່ນ. ຮ້ອນນີ້ຢູ່ຍາກກວ່າໜາວ. ຮ້ອນແຮງ. ຮ້ອນສະບາຍ. ຮະ? ເຮົາໄຄຮ້ອນ. ຮ້ອນນີ້ໄຄ. ແມ່ນ. ວ້າ ເນາະ. ເຖິງກາງຄືນນີ້ບໍ່ຢາກຄືກັນຮ້ອນ ໃຫ້ມັນເຢັນຊື່ໆ. ໂອ້ ມື້ນີ້ນະຮ້ອນ ມື້ນີ້ ອົງສາຮ້ອນແຮງມື້ນີ້. ເອົາເນາະ ແລ້ວໄປແລ້ວ ຊ່າງເພິ່ນທາສີແລ້ວ ເພິ່ນກໍກັບແລ້ວມື້ນີ້ເນາະ. ເພິ່ນກິນເຂົ້າກິນຫຍັງ? ເປັນໄຂ້ບໍ່? ຮະ? ເປັນໄຂ້ບໍ່? ເປັນໄຂ້. ເມື່ອຍຮ້ອນນີ້ແຫຼະ. ເຫັນຂອບຕາດຳ. ຮະ? ດຳແຕ່ເກົ່າ. ດຳແຕ່ເກົ່າ. ຄົນຂອບຕາດຳເນາະ. ຄົນອື່ນບໍ່ໄດ້ດຳນະ. ບໍ່. ມີແຕ່ບ່າວບຸນນີ້ດຳ. ຮັດແຕ່ມື້ນີ້ເຮົາເຫັນ. ຮະ? ຮັດແຕ່ມື້ນີ້. ປົກກະຕິໃສ່ແວ່ນເນາະ. ປົກກະຕິໃສ່ແວ່ນເດ້ເນາະ. ນີ້ເດ້ນີ້ ໃສ່ແວ່ນດຽວນີ້ ເຫັນບໍ່? ໃສ່ແວ່ນເນາະ. ເພາະວ່າຕ້ອງໃສ່ແວ່ນໄດ໋ ມັນແດດ ໃສ່ແວ່ນພີ່ນ້ອງເອີຍ. ຄຳວ່າບໍ່ໃສ່ນີ້ຈັກຈັ່ງໃດມັນແສບຕາຫັ້ນນະ. ຮະ? ມັນຫຼໍ່ບໍ່? ໂອ້ ເຂົ້າກ້ອງນະມັນຫຼໍ່ຄືຫຍັງນີ້ ຄຳວ່າຢູ່ໃນນອກກ້ອງນະມັນບໍ່ຫຼໍ່ໄດ໋. ກ້ອງຂີ້ຕົວະໄດ໋ນີ້ນະເດີ ເພາະວ່າຫຼາຍຄົນເຫັນເພິ່ນຈຳບໍ່ໄດ້ໄດ໋. ເພິ່ນຈຳບໍ່ໄດ້ ຈື່ບໍ່ໄດ້ເນາະ. ເອົາ ປັດກວາດຮຽບຮ້ອຍແລ້ວເນາະ. ໂຕໃດອັນເພິ່ນເລົ່າເພິ່ນຫຍັງກະ ກ້ອງບ່າວຈັນງາມ. ຮະ? ກ້ອງບ່າວຈັນງາມ. ກ້ອງບ່າວຈັນງາມບໍ່? ແມ່ນ. ເອີ ເຮັດໃຫ້ຄົນງາມໄປພ້ອມບໍ່? ແມ່ນ. ໂອ້ ຂະໜາດຂ້ອຍຂີ້ຮ້າຍກິນ. ເອີ ວ່າບໍ່ງາມບໍ່ຂອງບ່າວນີ້? ບໍ່ ງາມຄືກັນ. ຮະ? ໄດ້ ພໍໄດ້ຢູ່ເນາະ. ແຕ່ວ່າສູ້ຂອງບ່າວຈັນບໍ່ໄດ້ບໍ່? ບໍ່ ກໍແນວຄົນຂີ້ຮ້າຍ. ຮະ? ໄດ້ຢູ່ນະ ຂອງບ່າວບຸນກໍປັບແສງມັນໃຫ້ໄດ້ຢູ່. ຂອງໄດ້ກໍງາມນະ. ໂດຍ ເບິ່ງຕົວຈິງຂີ້ຮ້າຍເນາະ. ກ້ອງຂີ້ຕົວະ. ໃຄຂີ້ຮ້າຍໃນກ້ອງ ລະງາມໃນກ້ອງ ແລ້ວກໍເຫັນຕົວຈິງມັນຄືຜີ. ຈື່ບໍ່ໄດ້ຕິ ເພິ່ນຮອດບໍ່ຖາມຕິ. ແມ່ນ. ເອີ ໄປຕະຫຼາດເພິ່ນກໍຮອດບໍ່ຈື່ບໍ່? ແມ່ນ. ຄັນເຂົາວ່າ ໂອ້ ໃນກ້ອງຂີ້ຮ້າຍ ຕົວຈິງງາມໄຄ. ແມ່ນ ແຕ່ວ່າ ເອີ ຢູ່ກ້ອງນັ້ນຄືດາລາ ພັກຕົວຈິງມັນຄືຜີປອບ. ເອີ ໃຄເຂົ້າກ້ອງຂີ້ຮ້າຍ ຕົວຈິງງາມໄຄ. ໂດຍ ຕົວຈິງກໍຂີ້ຮ້າຍ ເຂົ້າກ້ອງກໍຂີ້ຮ້າຍ. ເອີ ງາມແລ້ວ ກ້ອງອະ ບັດນີ້ນະ. ຂີ້ຮ້າຍ. ໂດຍ ບັດນີ້ຊິເຮັດໃຫ້ມັນດຳເດີ ມັນຈັ່ງຄົນຈັ່ງຈື່ເນາະ. ແມ່ນ. ເອົາຕາມສະພາບຕົວຈິງແລ້ວເນາະ. ແມ່ນ ໃຫ້ຄົນບໍ່ຈື່. ຈື່ຢູ່ ຈື່ໃນແບບວ່າດຳໆເດ້ ບໍ່ໄດ້ເຮັດໃຫ້ຂາວເດ້. ແມ່ນ. ເອີ ເພາະວ່າສ່ວນຫຼາຍເຮັດໃຫ້ຂາວເດ້. ແມ່ນ. ເອີ ວ່າແຕ່ງາມ ວ່າແຕ່ຫຼໍ່. ເອົາ ລົງຕາລາງກ່ອນບັດນີ້ເດີ. ໄປ ໄປ ຮ້ອນນະ. ລົງເບິ່ງເພິ່ນອັນນີ້ກ່ອນ ເຫື່ອໄຫຼຂະເຍາະ. ໂອ້ ປາໂຕ ເຕະສາຍໄຟເນາະ. ອຶບ ແລ້ວລະບໍ່? ແລ້ວຮຽບຮ້ອຍເນາະ. ຮຶບ ໂດຍ ເນາະ ເກັບແລ້ວພີ່ນ້ອງເອີຍ. ເອົາ ເພິ່ນເອົາ ຊື້ນ້ຳມັນມາແຊ່ເນາະ. ໂອ້ ເນາະ. ຮ້ອນ ຮ້ອນ ຮ້ອນເນາະ. ເອົາ ຊ່າງເພິ່ນຖືວ່າທາແລ້ວແຫຼະພີ່ນ້ອງເອີຍ. ມື້ອື່ນມາພໍ້ມາເຈີກັນໃໝ່ພີ່ນ້ອງເອີຍເນາະ. ໂອ້ ຕົ້ນກ້ວຍໂຕນີ້ກະຂຶ້ນຕະຫຼອດເນາະ ບໍ່ຍອມຕາຍເລີຍນີ້ ຊຸ່ມຂຶ້ນຕະຫຼອດເລີຍ. ນີ້ ອັນນີ້ຄືບໍ່ໄດ້ຫົດນ້ຳເດ້ນີ້ເນາະ ມັນຂຶ້ນເອງເດ້ນີ້. ຂຶ້ນຢ່າງດຽວເລີຍຕົ້ນກ້ວຍຢູ່ນີ້. ໄປໆ ຊະພີ່ນ້ອງເນາະ ມີແຕ່ບ່າວບຸນກໍລ່ຳລາກ່ອນເດີຊີ້ເນາະ ພີ່ນ້ອງເອີຍ. ພົບເຈີກັນໃໝ່ເນາະ ມາອັບເດດຕອນຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ບ້ານນ້ອງນ້ຳເນາະ ທາສີບານປະຕູແລ້ວເນາະ ງາມອໍຣຶ ງາມຫຼາຍ ຄືຊິແມ່ນພີ່ນ້ອງເອີຍເນາະ. ໄປ ພົບເຈີກັນໃໝ່ ຂອບບຸນຂອບຄຸນໄປພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີເດີພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ ບາຍບາຍ.